ປາຕິຫານແຫ່ງນ້ຳໃຈ ບ່າວຕຽງທອງສ້າງເຮືອນຫຼັງໃໝ່ໃຫ້ນ້ອງພອນສຳເລັດ ໂດຍມູນຄ່າ 119,875,000 ກີບ. ຈາກຄວາມໂສກເສົ້າທີ່ແສນບີບຄັ້ນ ທີ່ຜົວຂອງນ້ອງພອນຫາຍໄປເດືອນກວ່າໆ, ຊີວິດທີ່ນ້ອງພອນທີ່ຕ້ອງປະເຊີນກັບຄວາມລຳບາກ ແລະ ຄວາມຫວັງ. ມື້ນີ້ນ້ອງພອນໄດ້ຖືກຂຽນຂຶ້ນໃໝ່ດ້ວຍພະລັງແຫ່ງນ້ຳໃຈ. ຕະຫຼອດ 14 ຄືນເຕັມໆ ທີ່ທີມງານບ່າວຕຽງທອງ ແລະ ຢູທູບເບີສາຍບຸນ ໄດ້ລົງພື້ນທີ່ຊ່ວຍເຫຼືອຄອບຄົວຜູ້ປະສົບໄພ ແລະ ຊ່ວຍຕໍ່ເຕີມບ້ານໃຫ້ນ້ອງພອນຈົນສຳເລັດ ແລະ ທຳຕາມຄວາມຝັນຂອງນ້ອງພອນຈົນກາຍເປັນຈິງ. ເຮືອນຫຼັງນີ້ຖືກສ້າງຂຶ້ນໄດ້ດ້ວຍພະລັງນ້ຳໃຈຈາກພໍ່ແມ່ພີ່ນ້ອງ FC ໝົດທຸກໆຄົນ ແລະ ຢູທູບເບີສາຍບຸນຂອງທີມງານບ່າວຕຽງທອງ. ເຮືອນຫຼັງນີ້ຈະເປັນບ່ອນພັກພາທີ່ຢູ່ອາໄສທີ່ອົບອຸ່ນທີ່ສຸດໃຫ້ແກ່ລູກນ້ອຍຂອງນ້ອງພອນໃຫ້ໄດ້ເຕີບໃຫຍ່. ຂໍຂອບໃຈບ່າວຕຽງທອງ ແລະ ທີມງານທຸກຄົນ. ຄວາມດີນີ້ຈະເປັນແສງສະຫວ່າງທີ່ນຳທາງໃຫ້ນ້ອງພອນ ແລະ ລູກໄດ້ມີອະນາຄົດທີ່ດີຂຶ້ນ. ມື້ກ່ອນໆ ເຕັມໄປດ້ວຍຄວາມອົບອຸ່ນ. ການນຳເມືອງລ່ອງແຈ້ງໄດ້ໃຫ້ກຽດລົງຕິດຕາມການກໍ່ສ້າງ ແລະ ຮ່ວມພິທີຜູກແຂນສູ່ຂວັນໃຫ້ກຳລັງໃຈທີມງານບ່າວຕຽງທອງ ດ້ວຍສຽງອວຍພອນ ແລະ ຮອຍຍິ້ມໃນມື້ນັ້ນ ຄືຫຼັກຖານແຫ່ງຄວາມຮັກທີ່ຄົນລາວບໍ່ເຄີຍຖິ້ມກັນ. ໃນໂລກສື່ສັງຄົມອອນລາຍ, ຄວາມເຊື່ອໝັ້ນແມ່ນສິ່ງສຳຄັນທີ່ສຸດ. ທີມງານບ່າວຕຽງທອງໄດ້ຍຶດໝັ້ນຫຼັກການຄວາມໂປ່ງໃສມາໂດຍຕະຫຼອດ. ທຸກໆກີບທີ່ໄດ້ຮັບຈາກນ້ຳໃຈພໍ່ແມ່ FC ທຸກໆທ່ານທົ່ວປະເທດທົ່ວໂລກ ໄດ້ຖືກນຳມາແບ່ງປັນເປັນວັດສະດຸ ແລະ ກໍ່ສ້າງເຮືອນຈົນສຳເລັດ, ເຊິ່ງບົ່ງບອກຕົວເລກທີ່ຊັດເຈນ ຈຳນວນ 119,875,000 ກີບ. ມັນບໍ່ແມ່ນພຽງແຕ່ຕົວເລກ, ແຕ່ຄືຄຳໝັ້ນສັນຍາ. ທີມງານໄດ້ເປີດເຜີຍທຸກຂັ້ນຕອນໃນການໃຊ້ຈ່າຍ, ເລີ່ມຕັ້ງແຕ່ການຊື້ດິນຊາຍ, ເຫຼັກ, ກະເບື້ອງ ຈົນເຖິງຄ່າແຮງງານຊ່າງ ໃຫ້ທຸກຄົນໄດ້ເຫັນຢ່າງຈະແຈ້ງ, ເພື່ອໃຫ້ຜູ້ທີ່ມີສ່ວນຮ່ວມໃນການເຮັດເຮືອນຫຼັງນີ້ໄດ້ພາກພູມໃຈວ່າເງິນທຸກກີບແມ່ນໄດ້ໃຊ້ຢ່າງເໝາະສົມ ແລະ ເກີດຜົນປະໂຫຍດສູງສຸດໃຫ້ແກ່ນ້ອງພອນ. ຍັງມີເງິນເຫຼືອຈາກນ້ຳໃຈຂອງ FC ແລະ ຢູທູບເບີສາຍບຸນທຸກໆທ່ານ ຈຳນວນ 2,500,000 ກີບ. ບ່າວຕຽງທອງບໍ່ໄດ້ເກັບເງິນນັ້ນໄວ້, ແຕ່ໄດ້ມອບຕໍ່ໃຫ້ນ້ອງພອນໂດຍກົງ ເພື່ອເປັນທຶນຮອນໃນການໃຊ້ຈ່າຍສິ່ງທີ່ຈຳເປັນເພື່ອລ້ຽງລູກນ້ອຍທັງສອງ. ນີ້ຄືການສະແດງໃຫ້ເຫັນເຖິງຄວາມຊື່ສັດຕໍ່ນ້ຳໃຈຂອງຜູ້ໃຫ້ ແລະ ຄວາມຫວັງດີທີ່ມີຕໍ່ຜູ້ຮັບຢ່າງແທ້ຈິງ. ເງິນຈຳນວນນີ້ອາດຈະບໍ່ຫຼາຍຖ້າທຽບໃສ່ມູນຄ່າເຮືອນ, ແຕ່ມັນຄືທຶນຊີວິດທີ່ສຳຄັນທີ່ສຸດໃນຍາມທີ່ນ້ອງພອນຕ້ອງສູ້ຕໍ່ໄປ. ເອົາອີກ. ແລະ ເຈົ້າກໍບໍ່ໄດ້ເອົາອັນນີ້ໄປຂົ່ມຂູ່ເຂົາເຈົ້າ ຄືເຂົາເຈົ້າເວົ້າບໍ? ນີ້ເຂົາເຈົ້າເວົ້າມາວ່າເຈົ້າຂົ່ມຂູ່ເຂົາໄດ໋ນີ້. ບໍ່ມີ ບໍ່ມີ. ແລ້ວເປັນໄປໄດ້ບໍ່ຈັກມື້ທີ່ເຈົ້າຈະຊ້ອງໜ້າກັນກັບເຂົາ? ເພາະວ່າເຈົ້າຮູ້ຕິວ່າເລື່ອງນີ້ມັນຟົດ ມັນເປັນການຜິດຖຽງກັນລະຫວ່າງກູ້ໄພໄທກັບກູ້ໄພລາວ. ພວກເຈົ້າກ້າບໍ່ທີ່ຈະໄປຈ້ອງໜ້າກັນກັບເຂົາ ລົມກັນ? ເພາະວ່າເຮົາກໍເວົ້າເລື່ອງຂອດປະສານງານເນາະ ອາດຈະມີການເຂົ້າໃຈຜິດຕັ້ງແຕ່ເບື້ອງຕົ້ນ. ບໍ່ ບໍ່ ສົມມຸດວ່າຊິເອົາມາເຈີໜ້າກັນນີ້ນະ ເອົາມາຊ້ອງໜ້າກັນ ມາລົມກັນແບບຜູ້ໃຫຍ່ນີ້ ເຈົ້າກ້າບໍ່? ກໍອາດຈະມີ ເພາະວ່າເຮົາກໍຢາກແກ້ໄຂໃນສິ່ງທີ່ຜິດພາດຢູ່. ຂ້ອຍຄິດວ່າມັນຄືເດັກນ້ອຍໂພສໃສ່ກັນທາງໂຊຊຽວແບບອັນນັ້ນນະ ຂ້ອຍວ່າມັນຄືວິຖີຂອງເດັກນ້ອຍເກີນໄປ. ແຕ່ກໍບໍ່ໄດ້ວ່າເດ້ ຂ້ອຍກໍໂພສຄືກັນເດ້ ແຕ່ວ່າຖ້າໂພສແລ້ວເອີ້ນກັນມາປະເຊີນໜ້າ ມັນຕ້ອງກ້າ ບໍ່ແມ່ນຫວາ? ແມ່ນ. ແມ່ນບໍ່? ສ່ວນບໍ່ໄດ້ໂພສເດ້ ເຮົາກໍມີແຕ່ຍອມຮັບຟັງຫັ້ນນະ ແລ້ວກໍເອົາທຸກປະເດັນທີ່ເຂົາເຈົ້າເວົ້າມານະ ມາຕອບຄຳຖາມ. ເຂົາເຈົ້າບອກຂ້ອຍອ່ານແດ່ວ່າຊັ້ນ ອ່ານໜ່ອຍຄັບນີ້ ຂ້ອຍກໍຊິອ່ານແນວໃດ ປະທານໂຈ້ ອ່ານໜ່ອຍຄັບ ໄມ່ໃຫ້ຜົມພູດ ຜົມຈະເລີກດູແລ້ວນະຄັບ. ເອົ້າ ເຈົ້າເຂົ້າມາໄລຟ໌ນີ້ໄດ້ເລີຍໂລດໄດ໋ນີ້ ເຈົ້າຊິມາເວົ້າໃນນີ້ບໍ່ໄດ້ ຄອມເມັນມັນບັກຫຼາຍໆເນາະ ຄອມເມັນມັນບັກຫຼາຍໆ ມັນເຂົ້າມາ ຂ້ອຍຊິໄປເຫັນໄດ້ຈັ່ງໃດຄອມເມັນເຈົ້າ. ຄັນເຈົ້າຈະເຂົ້າໄລຟ໌ ເຈົ້າເຂົ້າມາແມ້ ເຈົ້າກົດເຂົ້າມາໂລດ. ເຈົ້າຈະເຂົ້າໄລຟ໌ ເຈົ້າເຂົ້າມາເລີຍ ເຈົ້າກົດເຂົ້າມາເລີຍໂລດ ກົດເຂົ້າມາແມ້. ເຈົ້າບໍ່ຕ້ອງເວົ້າແນວນີ້ວ່າຂ້ອຍບໍ່ໃຫ້ ບໍ່ອ່ານ ບໍ່ໃຫ້ພູດ. ເຈົ້າຊິພູດໄດ້ແນວໃດ ເພາະວ່າເຈົ້າບໍ່ໄດ້ເຂົ້າມາໃນໄລຟ໌. ເຂົ້າມາເລີຍ ຂ້ອຍພ້ອມທີ່ຈະເອົາພວກເຈົ້າມາຖຽງກັນຢູ່ລະ. ແລ້ວວັນນີ້ມັນມີອີກເລື່ອງໜຶ່ງ ຂໍ້ກ່າວຫາຕົວໜຶ່ງ. ເຈົ້າເຫັນບໍ່ ເຂົາກ່າວຫາວ່າ ເຈົ້ານີ້ນະໄປນອນເຟືອລູກເຟືອເມຍຂອງກູ້ໄພຄົນອື່ນ. ຂ້ອຍເຫັນຂໍ້ກ່າວຫາຕົວນີ້ ຂ້ອຍຕົກໃຈຄືກັນ ເພາະຂ້ອຍບໍ່ຮູ້ດອກວ່າມັນຈິງຫຼືບໍ່ຈິງ ແຕ່ມັນເປັນຂໍ້ກ່າວຫາທີ່ມັນຮ້າຍແຮງ. ຖ້າເຈົ້າເຮັດແບບນັ້ນແທ້ໆນີ້ນະ ເຈົ້າກໍບໍ່ຄວນທີ່ຈະເປັນ ເຮັດວຽກ ສະມາຄົມພວກນີ້ຕະຫຼອດໄປເລີຍ. ເຈົ້າເຂົ້າໃຈໃນສິ່ງທີ່ຂ້ອຍເວົ້າບໍ່? ສຽງເຈົ້າບໍ່ໄດ້ຍິນເດີ ສຽງ. ໂຕນີ້ເຮົາກໍຍັງງົງຄືກັນໄດ໋ ອາໂຈ. ເພາະວ່າເຮົາໄປນອນຕອນໃດ ເພາະວ່າການປະຕິບັດໜ້າວຽກໃນຖ້ຳຫັ້ນນະ ອັນນ່າ ເຮົາກໍບໍ່ໄດ້ນອນໜ້າສະໜາມຫັ້ນຫຼາຍມື້. ເຮົານອນມື້ສູບນ້ຳຫັ້ນຄືນໜຶ່ງ ແລະ ນອນມື້ຝົນຕົກຫັ້ນຄືນໜຶ່ງ. ແລ້ວເຮົາຫັ້ນໄປນອນເຟືອຕອນໃດ? ໂຕນີ້ເຮົາກໍຍັງງົງຢູ່ ເຮົາກໍຍັງຖາມອາສາຢູ່ວ່າ ອ້າຍໄດ້ໄປເຮັດບໍ່ ອີ່ຫຍັງຊີ້ນະ ຄືມີໂຕນີ້ມາ. ແຕ່ເຮົາຢາກຮູ້ວ່າ ຄັນເຮົາເຮັດຈິງເນາະອ້າຍ ໃນ ນະ ເວລານັ້ນນະ ໃນຊ່ວງນັ້ນນະ ຖ້າມີໂຕນີ້ນະ ຈີນຢູ່ຫັ້ນມີຫຼາຍຄົນກວ່າເຮົາເດ້. ເພາະວ່າຖ້າເກີດວ່າເຮົາ ເພື່ອເຮົາຝັນອີ່ຫຼີແທ້ໆນະ ເປັນຫຍັງເຂົາເຈົ້າຄືບໍ່ຈັດການເຮົານະ ແຕ່ເວລານັ້ນຫັ້ນນະ. ແລ້ວເຂົາເຈົ້າວ່າ ເຂົາເຈົ້າອາດມີຄລິບວິດີໂອນຳໄດ໋ນີ້ ມີຄລິບວິດີໂອໄດ໋ ເຂົາເຈົ້າວ່າມີ CCTV ເຈົ້າໄດ້ເຫັນບໍ່? ອາຈານເກັ່ງ ຜູ້ສື່ເກັ່ງກາດລາວເວົ້າຫັ້ນນະ ເຂົາມີວິດີໂອ ເຂົາສາມາດບັນທຶກສຽງຄົນຮ້ອງ ແມ່ຍິງຮ້ອງຂຶ້ນໄດ້. ເຈົ້າໄດ້ຍິນ ເຈົ້າເຫັນແມ່ນບໍ່ຄລິບໂຕນີ້? ເຈົ້າເຫັນຄລິບໂຕນີ້ແມ່ນບໍ່? ບໍ່ໄດ້ເຫັນມີເຫດການໂຕນີ້ເກີດຂຶ້ນໃນໂຕ ບໍ່ ຂ້ອຍຖາມວ່າ ເຈົ້າໄດ້ເຫັນບໍ່ຄລິບທີ່ຜູ້ສື່ເກັ່ງກາດລາວເວົ້າເຖິງເຈົ້າ ກໍລະນີໂຕນີ້? ບໍ່ ເຮົາບໍ່ໄດ້ ອັນນ່າ ຄອຍຕິດຕາມໂຕນີ້ ບໍ່ໄດ້ຟັງຂ່າວອີ່ຫຍັງຫັ້ນນະອ້າຍ. ບໍ່ ຂ້ອຍວ່າຂໍ້ກ່າວຫາໂຕນີ້ມັນຮ້າຍແຮງປານນີ້ ເຈົ້າຊິບໍ່ເຫັນໄດ້ຈັ່ງໃດ? ທີມງານເຈົ້າຊິບໍ່ສົ່ງໃຫ້ເຈົ້າເບິ່ງຫວາ? ບໍ່ ເພາະວ່າເຮົາບອກວ່າ ແນ່ ເຫັນບໍ່ ລາວວ່າລາວມີຫຼັກຖານນີ້ ເຫັນບໍ່ ລາວວ່າລາວມີຫຼັກຖານໄດ໋ ລາວວ່າ. ເຈົ້າໝັ້ນໃຈບໍ່ ເຈົ້າບໍ່ໄດ້ເຮັດ? ອັນມູນ ອັນນ່າ ເຂົາເຈົ້າຫັ້ນບໍ? ຫຼັກຖານເຈົ້າເຂົ້າໄປຄຸກຄາມແມ່ຍິງນີ້ແຫຼະ. ເຂົາວ່າເຂົາມີຫຼັກຖານເດ້ໂຕນີ້. ອັນເຮົາກໍເປີດວ່າເຮົາໄປຄຸກຄາມຜູ້ໃດອີ່ຫຍັງຊີ້ນະ. ບໍ່ ເຂົາມີ ເຈົ້າ ຄັນເຈົ້າບໍ່ຍອມຮັບນີ້ ເຈົ້າກໍຕ້ອງທ້າໃຫ້ເຂົາເອົາມາພິສູດ ບໍ່ແມ່ນວ່າຄັນເຈົ້າບໍ່ໄດ້ເຮັດ. ແມ່ນໆ ເພາະວ່າ ເຈົ້າຕ້ອງກ້າໄດ໋ໂຕນີ້. ໃນໜ້າວຽກເນາະອ້າຍ ເຮົາກໍກ້າ ເພາະວ່າໃນໜ້າວຽກຫັ້ນນະ ຖາມວ່າເຮົາໄປນອນເຟືອນອນຝັນໃຜຫັ້ນນະ ເຮົາບໍ່ເຄີຍໄປນອນເຟືອນອນຝັນຜູ້ໃດຢູ່ໃນໜ້າວຽກຫັ້ນນະ ເພາະວ່າທຸກຄົນມາຫັ້ນນະ ມີຄູ່ເບິດ ບໍ່ແມ່ນແນວທີ່ຈະໄປເຮັດໃຫ້ເສຍຫາຍແນວນັ້ນເນາະອ້າຍເນາະ. ອັນນີ້ເພິ່ນກໍບໍ່ຮູ້ເນາະ ເຮົາຕ້ອງຟັງຄວາມສອງທາງ ທາງນັ້ນເຂົາເຈົ້າກໍຢືນຢັນປານນັ້ນ ແລ້ວເດ້ ເຂົາເຈົ້າວ່າເຈົ້າເຮັດ ເຂົາມີຫຼັກຖານ ມີຄລິບ ເຂົາວ່າ. ເລື່ອງນີ້ນະ ມັນເປັນເລື່ອງໃຫຍ່ເດ້ ເລື່ອງອື່ນໆ ເລື່ອງເຈົ້າຫຼິ້ນເກມ ເລື່ອງເຈົ້າ ອັນ ອວດອ້າງວ່າເຈົ້າມີຜູ້ຫຼັກຜູ້ໃຫຍ່ໜູນຫຼັງຫັ້ນນະ ຂ້ອຍຄິດວ່າເລື່ອງນັ້ນບໍ່ສຳຄັນປານໃດ. ເລື່ອງການໄປຄຸກຄາມທາງເພດແມ່ຍິງຢູ່ຫັ້ນຫັ້ນນະ ຫຼືຢູ່ໃສນະ ນີ້ເປັນເລື່ອງໃຫຍ່ ເຈົ້າຕ້ອງໄດ້ອອກມາເວົ້າໄດ໋ເລື່ອງນີ້. ຄັນເຈົ້າບໍ່ໄດ້ເຮັດ ເຈົ້າກໍຕ້ອງເວົ້າ ຄັນເຈົ້າໄດ້ເຮັດ ເຈົ້າກໍຕ້ອງຍອມຮັບຜິດເລື່ອງນີ້. ເພາະວ່າເຮົາໝັ້ນໃຈໄດ້ເລີຍວ່າ ການຄຸກຄາມຫັ້ນນະ ເຮົາໄດ້ຄຸກຄາມແບບໃດ ເຮົາໄດ້ເຮັດແທ້ບໍ່ ອີ່ຫຍັງຊີ້ນະ ເຮົາກໍຢາກໃຫ້ມາເປີດຄືກັນ ເພາະວ່າມັນກະເວົ້າເລື່ອງຄວາມເສຍຫາຍຫັ້ນແຫຼະເນາະ ອ້າຍໂຈເນາະ ຕ້ອງເຂົ້າໃຈ ເຮົາມີເຈດຕະນາຈົງໃຈບໍ່ຊີ້ຫັ້ນນະ. ນີ້ລາວວ່າ ອັນ ຜູ້ສື່ເກັ່ງກາດລາວເວົ້າວ່າ ເປັນທຳມະດາຂອງຄົນແບບນີ້ ຄົນແບບນີ້ ເປັນທຳມະດາຂອງຄົນທີ່ທຳແບບນີ້ຈົນເປັນນິໄສເລີຍ ບໍ່ຮູ້ວ່າເຮັດຫຍັງຜິດນີ້. ລາວວ່າເຈົ້ານີ້ເຮັດເລື່ອງນີ້ຕະຫຼອດ ຈົນບໍ່ຮູ້ວ່າເຈົ້າເຮັດຜິດແດ່ນີ້. ເຮົາກໍຢາກຖາມຄືກັນວ່າ ຢາກຖາມ ເຈົ້າກໍຕ້ອງຖາມ ເລື່ອງນີ້ເປັນເລື່ອງໃຫຍ່ປານນີ້ ເຈົ້າກໍຕ້ອງຖາມ ຖ້າເຈົ້າບໍ່ໄດ້ເຮັດ ເຈົ້າກໍ ເພາະວ່າມັນບໍ່ໄດ້ເສຍຫາຍແຕ່ເຈົ້າຄົນດຽວໄດ໋ນີ້ ມັນຄືຈັ່ງວ່າຄົນລາວເຮົານີ້ໄປຄຸກຄາມທາງເພດແມ່ຍິງຄົນໄທຫວາ ເມຍຂອງຄົນໄທຫວາ? ແມ່ນໆ ເມຍກູ້ໄພ ມີພີ່ສົ້ມກັບອາຍາບໍ ຂອງຄົນໄທທີ່ໄປຫັ້ນນະ ເຊິ່ງເຮົາກໍຮູ້ວ່າເຂົາເຈົ້າມີເຈົ້າຂອງເບິດ ເຮົາກໍບໍ່ໄດ້ວ່າຊິໄປລ່ວງເກີນ ຫຼືວ່າອີ່ຫຍັງເຂົາເຈົ້າຢູ່ແລ້ວ ເຮົາກໍບໍ່ໄດ້ມີເຈດຕະນາທີ່ຈະໄປເຮັດແບບນັ້ນຢູ່ແລ້ວ. ແລ້ວຖາມວ່າເຮົາໄດ້ເຂົ້າໃກ້ເຂົາເຈົ້າຕອນໃດ ຊີ້ຫັ້ນນະ ກໍເປັນໄປໄດ້ຍາກທີ່ເຮົາຈະໄດ້ເຂົ້າໃກ້ ເພາະວ່າການເຮັດວຽກຂອງເຮົາກໍມີແຕ່ເຮັດວຽກ ນອກຈາກວ່າຕອນນອນມັນນອນໃກ້ເຂົາເຈົ້າບໍ ຫຼືວ່າອີ່ຫຍັງຊີ້ຫັ້ນນະ. ອ້າວ ໂຕນີ້ເປັນຫຍັງຕ້ອງໄປນອນໃກ້ເຂົາ? ຄັນຊັ້ນເຂົາເຈົ້າມີຄອບມີຄົວແລ້ວ ເຈົ້າຄືໄປນອນໃກ້ເຂົາເຮັດຫຍັງ? ລັກສະນະຄືອ້າຍເຫັນເຮົານອນຫຼິ້ນເກມບໍ່? ເອີ ເຫັນ. ໃນຊ່ວງເວລານອນແບບນັ້ນແຫຼະ ແລ້ວເຂົາເຈົ້າກໍຈະມີນັ່ງຢູ່ທາງຂ້າງຫັ້ນເນາະ ນັ່ງກໍຈະມີຄົນນັ່ງແດ່ ຄົນຫຍັງແດ່ ເພາະວ່າມັນບໍ່ໄດ້ເປັນເຕັນນອນອີ່ຫຍັງຊີ້ນະ. ຖ້າຖາມວ່າເຮົາເຂົ້າໄປໃນເຕັນເຂົາເຈົ້າບໍ່ ໄປລວດອັນນັ້ນເຂົາເຈົ້າບໍ່ ອີ່ຫຍັງ ມັນບໍ່ມີ ເຮົາບໍ່ເຄີຍມີແບບ ໝາຍຄວາມວ່າແມ່ຍິງນີ້ ແມ່ຍິງກໍຕ້ອງມານອນລວມກັນກັບຜູ້ຊາຍແບບນີ້ຫວາ? ບໍ່ ເຂົາເຈົ້າໄປນອນເຕັນ ເຂົາເຈົ້າຈະມີເຕັນ ໝາຍຄວາມວ່າແມ່ຍິງນີ້ມີເຕັນຂອງເຂົາແມ່ນບໍ່? ແມ່ນໆໆ ການນອນຫັ້ນນະ ນອນ ຕ້ອງຖາມຄືນວ່າ ເຮົານອນເລີຍບໍ່ ຫຼືວ່າຈັ່ງໃດ? ເພາະວ່ານ້ອງຫັ້ນນະ ນອນແຕ່ລະເທື່ອກໍມີແຕ່ນອນແບບນັ້ນແຫຼະ ນອນແປັບໜຶ່ງແລ້ວກໍຕ້ອງໄດ້ລຸກໄປ ລຸກອອກໄປນອກຊີ້ນະ. ເຮົາ ແຕ່ວ່າບໍ່ໄດ້ນອນແບບ ຜູ້ຍິງນີ້ເຂົາເຈົ້າຕ້ອງໄປນອນໃນເຕັນຂອງເຂົາເນາະ ແມ່ນບໍ່? ເຮົາ ແລ້ວບໍ່ຮູ້ວ່າຕອນ ແລ້ວເຂົາເຈົ້ານອນໃສແດ່ ນະ. ແລ້ວມັນມີບໍ່ ບາງເທື່ອເຂົາເຈົ້າອາດຈະມານອນຫຼິ້ນນຳຜູ້ຊາຍ ຊ່ວງນອນທຳມະດາ ນອນໃກ້ກັນ ແບບວ່າລົມກັນນັ້ນນີ້ ບໍ່ມີຫວາ? ເຂົາເຈົ້າໄປເຮັດຫຍັງກັບຕອນນັ້ນ ບໍ່ມີຫວາ? ອ້າຍໂຈເນາະ ຕອນກາງຄືນຫັ້ນນະ ຕອນເວລາກາງຄືນເນາະ ປິດພາລະກິດແລ້ວນະ ສ່ວນໃຫຍ່ນ້ອງຈະໄດ້ອອກໄປນອນຢູ່ທາງໜ້າພຸ້ນ ມັນຍ່າງຂຶ້ນໄປນອນຢູ່ທາງໜ້າພຸ້ນເນາະ. ນ້ອງຈະບໍ່ຮູ້ວ່າຕອນກາງຄືນຫັ້ນນະ ທີ່ເຂົາເຈົ້ານອນຢູ່ໜ້າຖ້ຳຫັ້ນນະ ເຂົາເຈົ້ານອນກັນແບບໃດແດ່ ເຂົາເຈົ້ານອນໃກ້ກັນອີ່ຫຍັງຈັ່ງໃດແດ່. ໃນຊ່ວງທີ່ນ້ອງນອນຫຼິ້ນຫັ້ນນະ ເຮົາກໍບໍ່ໄດ້ນອນເລີຍເນາະ ເຮົາກໍມີການລຸກອອກໄປນອນຢູ່ທາງນອກພຸ້ນ. ແລ້ວກະມີສອງມື້ທີ່ນ້ອງນອນຢູ່ຫັ້ນ ສອງມື້ຫຼືສາມມື້ ນອນມື້ແລກ ນ້ອງນອນນຳອ້າຍສຸກ ສຸກໃຈເຖິງໃຈ ພີ້ ມານອນຢູ່ເຕັນສະໜາມຢູ່ທາງໜ້າພີ້ ນອນຢູ່ກົກກ້ວຍພີ້. ແລ້ວມື້ທີສອງລະແມ່ນນອນຢູ່ເປ ມື້ຝົນຕົກ ນ້ອງກໍນອນຂ້າງທ້າວກ້ວຍ ອາສາຂອງນ້ອງຫັ້ນ. ນ້ອງບໍ່ກ້າທີ່ຈະເຂົ້າໄປນອນນຳເຂົາເຈົ້າດອກ ເພາະວ່າພື້ນທີ່ຂອງເຂົາເຈົ້ານອນກ່ອນໜ້ານັ້ນມັນກໍມີຫຼາຍແລ້ວເນາະ. ອັນນີ້ເຈົ້າສັນຍາກັບຂ້ອຍເດີ ອັນນີ້ໃຫ້ຜູ້ຄົນເບິ່ງເປັນພະຍານ ເຈົ້າຕ້ອງເວົ້າເລື່ອງນີ້ ເລື່ອງນີ້ມັນເປັນຂໍ້ກ່າວຫາທີ່ມັນໃຫຍ່ຂະໜາດ ເຈົ້າຕ້ອງເວົ້າ ເຈົ້າຕ້ອງທ້າໃຫ້ເຂົາເອົາຫຼັກຖານມາເປີດ. ເຈົ້າກ້າບໍ່ທີ່ຈະຮ້ອງຟ້ອງເຂົາເລື່ອງນີ້? ຂ້ອຍຢາກໃຫ້ຟ້ອງເດ້ ຖ້າເຈົ້າບໍລິສຸດໃຈ. ແລະ ບໍ່ແມ່ນ ບໍ່ ແລະຜູ້ຍິງກໍຄືກັນ ຜູ້ຍິງນີ້ນະ ອັນຜູ້ຊື່ເກັ່ງກາດນີ້ ເຈົ້າຟັງຂ້ອຍໄວ້ເດີ ເຈົ້າກໍເປັນຜູ້ໃຫຍ່ຄົນໜຶ່ງລະ ຂໍ້ກ່າວຫາໂຕນີ້ ເຈົ້າຈະກ່າວຫາກັນລອຍໆບໍ່ໄດ້ເດັດຂາດ. ຄັນຢູ່ເມືອງໄທນີ້ເປັນຂ່າວໃຫຍ່ໂຕໄປລະ. ຂໍ້ກ່າວຫາຄຸກຄາມທາງເພດນີ້ນະ ມັນເປັນຂໍ້ກ່າວຫາທີ່ມັນໃຫຍ່. ສະນັ້ນລະ ຖ້າເຈົ້າຈະກ່າວຫາໃຜນະ ລະວ່າລາວມີຫຼັກຖານ ຄັນລາວມີຫຼັກຖານ ລາວຟ້ອງເລີຍເລື່ອງນີ້ ເພາະວ່າມັນຍອມບໍ່ໄດ້ເລື່ອງນີ້ນີ້ນະ. ຍອມເລື່ອງອື່ນນີ້ນະ ເລື່ອງຫຼິ້ນກອກຫຼິ້ນເກມ ເລື່ອງເວົ້າທ້າທາຍກັນ ທຳມະດາເລື່ອງນະ ມັນເປັນນິໄສບໍ່ດີກໍແມ່ນ ແຕ່ມັນບໍ່ແມ່ນເລື່ອງທີ່ມັນຈະຍອມກັນບໍ່ໄດ້ ແຕ່ເລື່ອງນີ້ມັນຍອມກັນບໍ່ໄດ້ ເລື່ອງນີ້ນີ້ນະ. ເຈົ້າຕ້ອງກ້າ ໄດ້ຍິນບໍ່? ຖ້າເຈົ້າບໍ່ໄດ້ເຮັດ ເຈົ້າຕ້ອງກ້າເວົ້າເລື່ອງນີ້ນະ. ຂ້ອຍວ່າເຈົ້າເຫັນແລ້ວເລື່ອງນີ້ ເປັນໄປບໍ່ໄດ້ດອກ ເຈົ້າບໍ່ເຫັນເລື່ອງໃຫຍ່ປານນີ້. ລາວເປັນຜູ້ຊື່ເກັ່ງກາດນີ້ ລາວອັດຄລິບອອກມາເລີຍໄດ໋. ລາວ ໂຕນີ້ລາວເຄີຍເວົ້າມື້ຢູ່ໃນໂຕະ ກ່ອນທີ່ຈະບິນກັບຢູ່ແລ້ວເນາະ. ເຮົາກໍຍັງຖາມຄືນວ່າເຮົາໄປເຮັດຕອນໃດ? ສະແດງວ່າລາວໄດ້ເວົ້າຕໍ່ໜ້າເຈົ້າລະແມ່ນບໍ່ເລື່ອງນີ້? ແມ່ນ ໄດ້ເວົ້າຕໍ່ໜ້າ ແລ້ວເຮົາກໍຍັງຖາມ ເຮົາໄດ້ໄປເຮັດຕອນໃດ? ເວົ້າຕໍ່ໜ້າເບິດທຸກເລື່ອງ ທຸກເລື່ອງທີ່ເຂົາເຈົ້າອັນນັ້ນມາຫັ້ນນະ ເວົ້າຕໍ່ໜ້າເບິດ ຢູ່ມື້ທີ່ຢູ່ຫ້ອງປົກຄອງເມືອງ. ໄດ້ເວົ້າຕໍ່ໜ້າເບິດ ແລ້ວເຮົາກະ ເພິ່ນກະຖາມເຮົາເນາະ ປົກຄອງເມືອງອີ່ຫຍັງກະຖາມ ເອົາ ມີເຫດການຈັ່ງຊີ້ອີ່ຫຼີຫວາ? ເອົາ ກອນ ເຈົ້າຄືເປັນຄົນຈັ່ງຊີ້ອີ່ຫຍັງຊີ້ນະ. ເຮົາກໍເລີຍຖາມວ່າ ເຮົາເຮັດຕອນໃດ? ເຮົານອນຕອນໃດ? ແຕ່ລະມື້ເຮົາຄືວ່າບໍ່ໄດ້ນອນຢູ່ຈຶ້ງຢູ່ໜ້າຖ້ຳຊີ້ນະ. ຖ້າມີຫັ້ນນະ ມັນມີແບບໃດ? ບໍ່ແມ່ນວ່າເຮົານອນຢູ່ທາງຂ້າງແລ້ວມາຖ່າຍເອົາ ແລ້ວໃຫ້ເຮົາເປັນຄົນຜິດບໍ? ບໍ່ແມ່ນວ່າຜູ້ນັ້ນຫັ້ນຢູ່ທາງຂ້າງເຮົາ ແລ້ວເຮົານອນຢູ່ລະມາຖ່າຍວ່າເຮົາເປັນອັນນັ້ນອັນນີ້ບໍ? ເຮົາຄຸກຄາມ ເຮົາຄຸກຄາມແບບໃດອີ່ຫຍັງ? ເຮົາກໍມີການຖາມຄືນຢູ່ຄືກັນ. ແຕ່ກໍ ອ້າວ ແລ້ວມັນມີວ່າບາງເທື່ອພວກເຈົ້ານອນຫຼິ້ນໃກ້ກັນ ມີວ່າລະ? ນອນຫຼິ້ນໃກ້ກັນ ຖາມວ່າມັນບໍ່ມີນະ ເຮົາກໍບໍ່ເຄີຍເຫັນ. ບໍ່ມີ ບໍ່ມີ ມັນກໍບໍ່ມີຕົວະ ເຂົາຈະມີໂອກາດມາຖ່າຍໃສ່ຮ້າຍເຈົ້າໄດ້ແນວໃດຈັ່ງຊັ້ນ? ໂຕນ້ອງເອງເນາະ ຄັນນອນເນາະ ແລ້ວມີຄົນຢູ່ຂ້າງນ້ອງເປັນຜູ້ຍິງອີ່ຫຍັງຊີ້ນະ ນອນຫັ້ນນະ ມັນຕ້ອງມີພາບຢູ່ໃນຫົວ ແລ້ວມັນກໍຕ້ອງມີພາບຕິດຕາ. ອັນນີ້ມັນບໍ່ມີລະ ຊິໃຫ້ເຮົາວ່າມັນມີ ນ້ອງກໍຈັກວ່າ ຕອນນ້ອງນອນລະມັນມີຄົນນັ່ງຢູ່ເທິງຫົວນ້ອງຫັ້ນນະ ເພາະວ່ານອນຈັກບໍ່ຮູ້ຕີນໃຜໄປຝັ່ງໃດອີ່ຫຍັງຈັ່ງໃດຢູ່ແລ້ວເນາະ ນອນສະໜາມເນາະ ບາງເທື່ອກໍນອນຄຸດ ບາງເທື່ອກໍມີຄົນຢູ່ທາງຂ້າງຫົວເຮົາ ເບື້ອງຫົວທາງເທິງ ເບື້ອງຫົວທາງນີ້ຊີ້ນະ ມັນມີໂຕນີ້ນະ. ແຕ່ວ່າໂຕນີ້ກໍບໍ່ຮູ້ວ່າ ລະບໍ່ມີບໍ່ ແບບວ່າ ຄືເຂົາເຈົ້າວ່າເຈົ້າໄປຄຸກຄາມເຂົາ ແລ້ວເຂົາລະຮ້ອງຂຶ້ນ? ເຮົາກໍຍັງບໍ່ມີຢູ່ໃນຫົວ. ມັນມີເດ້ ໃນຄລິບ ຖ້າຂ້ອຍຟັງບໍ່ຜິດລະວ່າ ແມ່ຍິງເຂົາເຈົ້າຮ້ອງຂຶ້ນວ່າຊັ້ນ. ເຮົາຢາກຮູ້ຄືກັນວ່າຮ້ອງຜູ້ໃດ ຮ້ອງໃນລັກສະນະແບບໃດ ເຮົາ ນັ້ນກໍຊິຮ້ອງ ແລ້ວເຈົ້າໄປຄຸກຄາມເຂົານີ້ແຫຼະ ແລ້ວເຂົາຮ້ອງຂຶ້ນນີ້. ເຮົາຢາກຮູ້ຄືກັນວ່າໂຕນີ້ນີ້ ເຮົາໄປເຮັດຫຍັງເຂົາ ແຕ່ໃນຂອງ ເຈົ້າກໍຊິໄປຄຸກຄາມໄປນັ້ນໄປນີ້ເຂົາຕິ ເຂົາຈະຮ້ອງ. ແມ່ນ ລະຢູ່ໃນສະໝອງເຮົານີ້ນະ ຄືບໍ່ມີເຫດການຜູ້ຍິງຮ້ອງໃສ່ເຮົາອີກ. ລະຕອນມື້ນັ້ນຫັ້ນ ຊອກໜ້າກັນຫັ້ນ ບໍ່ມີຜູ້ຍິງໄປເວົ້ານຳຫວາ? ມີຈັກຄົນໄປລົມກັນຢູ່ຫັ້ນຊັ້ນ? ມີລົມຢູ່ຫັ້ນ ເຂົ້າຕອນແລກເນາະ ທີມໄທມີສີ່ເນາະ ເຂົ້າໄປ ເຂົາເຈົ້າເວົ້າ ໄປເວົ້າເລື່ອງອັນນ່າ ທີ່ວ່າອັນນ່າ ຜູ້ໃດບໍ່ໄດ້ຜົນງານ ແລ້ວມີການໄປໂພສລົງເຟສບຸກເນາະ ເພິ່ນລະເອີ້ນໄປເຄຍປະເດັນເນາະ ແລ້ວກະເພິ່ນລະວ່າ ເພິ່ນກະອະທິບາຍຫັ້ນແຫຼະເນາະ ຢ່າງອະທິບາຍໄປເບິດ ແລ້ວກະຍົກປະເດັນອີ່ຫຍັງມາ ອີ່ຫຍັງມາຫັ້ນແຫຼະ ກະຜູ້ຍິງແມ່ນໄປຜູ້ໜຶ່ງ ແຕ່ວ່າບໍ່ໄດ້ຢູ່ໃນຮ່ວມກອງປະຊຸມ ມີຢູ່ທັງໝົດສີ່ຄົນເນາະ ທີມໄທ ລາວກະມີເຮົາສີ່ຄົນຄືກັນ ລາວ. ລະເປັນຫຍັງ ຂ້ອຍບໍ່ເຂົ້າໃຈວ່າເຂົາຄືບໍ່ມອບຜົນໃບຍ້ອງຍໍໃຫ້ກັບໝົດທຸກຄົນ ເປັນຫຍັງຄືບໍ່ມອບໃຫ້? ໄດ້ເດີ ຄົນລາວນະ ໄດ້ຕາມລາຍຊື່ຫັ້ນນະ ມີ 17 ຄົນເນາະ ໄທເນາະ ລາຍຊື່ທີ່ນ້ອງເປັນຄົນສົ່ງຫັ້ນນະ ຮອບແລກຫັ້ນນະ ແມ່ນໄດ້ຄົບ ແລ້ວທີມລາວຄືກັນ ກະໄດ້ຄົບ ແຕ່ອາດຊິເປັນຍ້ອນວ່າຊື່ເຂົາເຈົ້າຊ້າແດ່ ແລ້ວເຂົາເຈົ້າບໍ່ຂຶ້ນເອົາ ແລ້ວກໍຄ່ອຍມາເວົ້າຫັ້ນນະ ຜູ້ໃດທີ່ບໍ່ໄດ້ເພິ່ນກໍກັບຄືນ ເຮັດໃຫ້ຄືນໃຫ້ຄົບເບິດ. ໂອເຄ ອັນນີ້ ຕິນ້ອຍລາວເວົ້າວ່າ ລາວມາຄອມເມັນ ລາວເວົ້າວ່າ ຖ້າຢາກຮູ້ວ່າຜູ້ໃດຮ້ອງ ເອົາໄທຂຶ້ນໄລຫຍັງວ່າ ກໍເຂົ້າມາແລ້ວແມ້ ກໍບອກຢູ່ ກໍກົດເຂົ້າມາແລ້ວແມ້ ຄືບໍ່ເຫັນໃຜກົດເຂົ້າມາ ຄັນຊິເຂົ້າກໍກົດເຂົ້າມາໂລດ ຊິເປັນຫຍັງ ກໍບອກວ່າກົດເຂົ້າມາ ກົດເຂົ້າມາ ຄືບໍ່ກົດ ຖ້າກົດເຂົ້າມາ ນີ້ບໍ່ກົດເຂົ້າມາ ມັນຈະເອົາຂຶ້ນໄລໄດ້ແນວໃດ? ຫຼືເຈົ້າວ່າຊິເຂົ້າມາ ເຂົ້າມາແມ້. ເວລາວ່າເວົ້າ ເອົາ ເວົ້າຜູ້ດຽວຂັນແຂ້ວ ສະຕິ ດຽວ ເຂົາເຈົ້າວ່າເວົ້າຜູ້ດຽວຂັນແຂ້ວ ຜ່ານມາເຂົາເຈົ້າເວົ້າໃຫ້ລາວນີ້ ແລ້ວຄ່ອຍເອົາລາວມາ ເພື່ອໃຫ້ມາອະທິບາຍສິ່ງທີ່ຄົນອື່ນເວົ້າໃຫ້ລາວ ບໍ່ແມ່ນຫວາ? ແຕ່ຖ້າພວກນັ້ນຢາກມາຟ້ອງໜ້າ ເຂົາເຈົ້າກໍມາອີກຕົວະ ຊິເປັນຫຍັງ? ຈັດມື້ໃດກໍໄດ້ຕົວະ ຊິເປັນຫຍັງ? ແມ່ນບໍ່? ນີ້ມັນບໍ່ມີໃຜນະ ຄົນໄທບໍ່ມີຜູ້ໃດທີ່ວ່າຈະ ທີ່ເປັນຄູ່ກໍລະນີ ທີ່ເປັນກູ້ໄພ ກົດເຂົ້າມາຈັກຄົນບໍ່ມີ. ເລື່ອງນີ້ມັນສຳຄັນເດ້ ຍິນບໍ່? ຖ້າເຈົ້າເຮັດແທ້ນະ ເຈົ້າຜິດເດ້ ເລື່ອງນີ້ເຈົ້າຮູ້ຕິ? ໄມບໍ່ໄດ້ ເປີດໄມແດ່ ເປີດໄມແດ່. ແມ່ນລະ ແມ່ນລະ ຄັນວ່ານະ ເຮົາເຮັດເນາະ ເຮົາກໍຕ້ອງມີຄວາມຊົງຈຳຢູ່ໃນຫົວຢູ່ແລ້ວ ວ່າມັນໄປເຮັດຕອນໃດ. ຖ້າສົມມຸດວ່າ ຄັນເຂົາມີຫຼັກຖານເດ້ບັດນີ້. ຫຼັກຖານເຮົາກໍຢາກເອົາມາເປີດໂລດ ວ່າໃນຊ່ວງຫັ້ນນັ້ນ ເຮົາເຮັດຫຍັງກັບເຈົ້າ ເຂົາເຈົ້າຮ້ອງຂຶ້ນໃນຫ້ອງລັກສະນະໃດ ເຮົາໄປລວນລາມເຂົາເຈົ້າບໍ່ ເຮົາເຮັດອີ່ຫຍັງເຂົາເຈົ້າບໍ່ ກໍໃຫ້ເຂົາເຈົ້າເອົາມາເປີດໂລດ. ເພາະວ່າແນ່ນອນ ຕ້ອງເອົາ ຂອງນ້ອງນີ້ນະ ມັນກໍບໍ່ໄດ້ມີໂຕນັ້ນຢູ່ແລ້ວ ເພາະວ່າການໄປເຮັດມັນບໍ່ໄດ້ເມົາ ບໍ່ໄດ້ຫຍັງໄດ້ໄປເຮັດຫັ້ນນະ. ບໍ່ຮູ້ເດ້ ໂຕນີ້ເມົາບໍ່ເມົາບໍ່ຮູ້ ແຕ່ວ່າຄວາມໝາຍວ່າ ບາງເທື່ອເຈົ້າອາດຈະເປັນພວກໂລກຈິດບຸ ເອົາ ເວົ້າບໍ່ໝົດ ເຈົ້າຢາກໄປຄຸກຄາມເຂົາກໍມີໂຕນີ້. ແລ້ວຂ້ອຍກໍຄິດວ່າເລື່ອງນີ້ນະ ຢູ່ໆແມ່ຍິງເຂົາຊິມາເວົ້າເຮັດຫຍັງ ຄັນເຈົ້າບໍ່ເຮັດແທ້ ເຈົ້າເຂົ້າໃຈບໍ່? ເຂົາເວົ້າເຂົາເສຍຫາຍສ່ຳໃດ ເຂົາເວົ້າຫັ້ນ. ແມ່ນໆ ເຂົາເຈົ້າເສຍຫາຍໄດ໋ ຄັນ ເຮົາ ເຂົາເຈົ້າເສຍຫາຍເດ້ ຄັນບໍ່ມີເຫດການແບບນີ້ເກີດຂຶ້ນ ຢູ່ໆເຂົາຊິມາເວົ້າເຮັດຫຍັງ ໂຕນີ້ຂ້ອຍບໍ່ເຂົ້າໃຈ ແມ່ນບໍ່? ແມ່ນລະ ແມ່ນລະ. ດຽວສະຕິເດີ ພວກທີ່ເວົ້າວ່າ ມີແຕ່ລາວເວົ້າຜູ້ດຽວ ກໍຂ້ອຍໄລກັບລາວສອງຄົນ. ເຮົາບໍ່ໄດ້ເວົ້າເລີຍ. ມີແຕ່ຄົນ ບໍ່ ຄວາມໝາຍວ່າ ໃນໄລນີ້ຫັ້ນນະ ຂ້ອຍກັບລາວໄລສອງຄົນ ພວກເຈົ້າບໍ່ໄດ້ມານັດທີ່ຈະມາໄລກັນກັບຂ້ອຍ ພວກເຈົ້າມານັດມາໄລກັບຂ້ອຍກໍໄດ້ ຊິເປັນຫຍັງ ຄັນພວກເຈົ້າຈັກມາ ບໍ່ແມ່ນຫວາ? ເອົາລາວມາເວົ້າຂໍ້ກ່າວຫາຕ່າງໆທີ່ ຍັງປະເດັນໃດອີກ? ອິນເຕີ ສະບາຍດີ ຖືກໃຈ ຄົບກັນໄປ ລັນລາ ມັນບໍ່ແມ່ນຖືກໃຈເດ້ ຂ້ອຍກໍເວົ້າເປັນກາງທີ່ສຸດໃຫ້ລາວ ແລ້ວກໍອິນເຕີ ຂ້ອຍເວົ້າເປັນກາງມາຖາມລາວ ວ່າໃຫ້ລາວຊີ້ແຈງເລື່ອງທີ່ມັນເກີດຂຶ້ນ ທີ່ລາວຖືກກ່າວຫາມາຕະຫຼອດຫັ້ນ ແລ້ວຂ້ອຍກໍບໍ່ໄດ້ເຊື່ອທຸກຢ່າງທີ່ລາວເວົ້າໄດ໋ນີ້. ລອງເອົາຫູຟັງດີໆ ບໍ່ແມ່ນຂ້ອຍບໍ່ໄດ້ເຊື່ອທຸກຢ່າງທີ່ລາວເວົ້າໄດ໋ນີ້. ຄັນເຈົ້າມີບັນຫາ ເຈົ້າຢາກເຂົ້າມາ ເຈົ້າເຂົ້າມາແມ້ ຊິເປັນຫຍັງ? ເຈົ້າເຂົ້າມາເລີຍ ເຂົ້າມາດຽວນີ້ນີ້ກໍໄດ້. ຄືວ່າບໍ່ຢາກປະເຊີນໜ້າກັນ ໃຫ້ຜູ້ໜຶ່ງອອກໄປກ່ອນລະ ຜູ້ໜຶ່ງຈະເຂົ້າມາກໍໄດ້ຕົວະ ຊິເປັນຫຍັງ ຄັນມັນບໍ່ດຶກ. ຫຼືຊິໃຫ້ຂ້ອຍເຊື່ອທຸກຢ່າງທີ່ຄົນອື່ນກ່າວຫາລາວ ຂ້ອຍກໍບໍ່ເຊື່ອ. ຂ້ອຍຢາກໃຫ້ລາວອະທິບາຍໃນມຸມນີ້. ຂ້ອຍຍັງບອກວ່າ ລາວຕ້ອງຮັບຜິດຊອບ ຖ້າເຂົາເຈົ້າມີຫຼັກຖານໃນຂໍ້ນີ້ ເພາະມັນເປັນເລື່ອງໃຫຍ່ ເຈົ້າຮູ້ຕິເລື່ອງນີ້ນີ້. ແລ້ວບາດນີ້ຂ້ອຍຖາມເລື່ອງອີກແດ່ບາດນີ້ ເລື່ອງອັນໃບຍ້ອງຍໍນີ້ ເປັນຫຍັງອັນເຈົ້າຄືໄດ້ ແລ້ວຄົນອື່ນຄື ຫຼາຍຄົນຄືບໍ່ໄດ້? ໂຕນີ້ເນາະ ຕາມເອກະສານເນາະ ທີ່ນ້ອງສົ່ງໃຫ້ທາງເມືອງເນາະ ຕ້ອງອີງຕາມເອກະສານທີ່ນ້ອງສົ່ງເນາະ. ກໍຄືເອກະສານຕອບຮັບສະບັບທີ 2 ທີ່ພວກນ້ອງສົ່ງໃຫ້ທາງເມືອງຫັ້ນນະ ເປັນເອກະສານແຈ້ງລາຍຊື່ຂອງຄົນທີ່ຈະໄປຊ່ອຍວຽກໜ້າຖ້ຳເນາະ ທັງໝົດ ທັງທີມໄທ ທັງອີ່ຫຍັງ ແມ່ນພວກນ້ອງສົ່ງໄປເບິດ. ແລ້ວໃບຍ້ອງຍໍນະ ມັນກໍມາຕາມໂຕນັ້ນ ມັນຍ້ອງຍໍມາຕາມຜົນງານໂຕນັ້ນເນາະ. ແລ້ວເປັນຫຍັງເຈົ້າກໍຮູ້ຕົວະວ່າຄົນອື່ນເຂົາກໍໄປເຮັດວຽກ ເຈົ້າຄືບໍ່ຂຽນຂອງຄົນອື່ນໃສ່ນຳແດ່? ກໍຄືທັງໝົດຫັ້ນນະ ມັນຢູ່ໃນໃບໂຕນັ້ນແລ້ວ. ແລ້ວທີມໄທເພິ່ນມາຫຼາຍຮອບເນາະ ເພິ່ນມີມານຳຫຼັງອີກ ຊີ້ຫັ້ນນະ. ເອົາ ແຕ່ເຮົາກໍຊິ ແລ້ວເຮົາຈະບໍ່ໄດ້ມາລາຍງານຊະວ່າຜູ້ໃດມາ ຜູ້ໃດມາ ຮູ້ກັນແດ່ກໍຂຽນໃສ່ ບໍ່ແມ່ນຫວາ? ແມ່ນໆ ມານຳຫຼັງປຶບເນາະ ໂຕໃບນັ້ນຫັ້ນນະ ໃບທີ່ມາຊຸດແລກ 17 ຄົນ ແມ່ນເຮົາສົ່ງຮຽບຮ້ອຍແລ້ວ 17 ຄົນແລກຫັ້ນນະ ໄດ້ຄົບ. ແຕ່ສ່ວນທີ່ຜູ້ທີ່ບໍ່ໄດ້ ຜູ້ທີມໄທມານຳຫຼັງບໍ່ໄດ້ຫັ້ນນະ ແມ່ນເຮົາກໍມີການສົ່ງໃຫ້ທາງເມືອງຢູ່ແລ້ວ ເພິ່ນກໍບອກແລ້ວວ່າບໍ່ທັນ ຊີ້ຫັ້ນນະ ເພາະວ່າໃບຫັ້ນນະ ມັນເຮັດມາກ່ອນໜ້ານັ້ນ ກ່ອນມາທີ່ຈະປິດພາລະກິດ. ໝາຍຄວາມວ່າມັນຕ້ອງໄດ້ໃຊ້ເວລາໃນການເຮັດແນ່ເນາະ ໃບເນາະ. ແມ່ນ ມັນບໍ່ໄດ້ຂຽນເອົາອັນນີ້ ເອົາ ບາງເທື່ອມັນຕ້ອງໄດ້ໄປເຊັນຫວາ ເຊັນຢູ່ແຂວງຫວາ? ບໍ່ແຫຼະ ອັນນີ້ນາຍົກເພິ່ນເປັນຜູ້ອັນນັ້ນເດ້. ບໍ່ ແຕ່ບາງເທື່ອຂ້ອຍເຫັນ ບາງເທື່ອກໍເມືອງອອກ ບໍ່ແມ່ນຫວາ? ໃບເມືອງອອກ ມີໃບເມືອງອອກ. ບໍ່ ທຳມະດາ ຄັນເອົາໃບນາຍົກອອກໃຫ້ບໍ່ໄດ້ ຄືບໍ່ເອົາໃບເມືອງໃບຫຍັງໃຫ້ເຂົາເຈົ້າກ່ອນ ແລ້ວກໍຈະຄ່ອຍເອົາອັນນັ້ນຝາກໄປນຳຫຼັງ ບໍ່ໄດ້ຊະບໍ? ໂຕນີ້ເຮົາກໍບໍ່ເຂົ້າໃຈໃນການຈັດຕັ້ງ. ບໍ່ເຂົ້າໃຈຈະໄດ້ ເຈົ້າເປັນຄົນເຮັດໂຕນີ້ນະ ເລື່ອງນີ້ ເຈົ້າເປັນຄົນສົ່ງລາຍຊື່. ສົ່ງລາຍຊື່ແມ່ນເຮົາສົ່ງ ເຮົາມີການສົ່ງເນາະ ອ້າຍໂຈ. ຈະສົ່ງຄົບໝົດລະແມ່ນບໍ່? ຄວາມໝາຍ ຈະໝັ້ນໃຈຈະສົ່ງຄົບໝົດລະ? ຄົບອີກ ສົ່ງຄົບເບິດ. ສຳລັບທີມໄທທີ່ມາຫັ້ນນະ ນ້ອງມີຫຼັກຖານໃນການສົ່ງຄົບເບິດ ແລະ ສົ່ງໃຫ້ຜູ້ໃດ ນ້ອງກໍມີຫຼັກຖານເບິດ. ແຕ່ເພິ່ນກໍເວົ້າແລ້ວ ເພິ່ນກໍຂໍໂທດແລ້ວ ເຈົ້າແຂວງເຈົ້າເມືອງເພິ່ນກໍອັດຄລິບກ່ອນທີ່ຈະປິດພາລະກິດເນາະ ເພິ່ນກໍມີການອອກສຳພາດ ເພິ່ນກໍວ່າຖ້າຫາກວ່າຜູ້ໃດເນາະ ບໍ່ທ່ວງບໍ່ທັນ ຫຼືວ່າມັນມີການຕົກຫຼົ່ນເນາະ ຊື່ຜູ້ໃດນະ ທາງເຮົາ ທາງເມືອງ ທາງການຈັດຕັ້ງຫັ້ນນະ ມີສະຖານທູດປະຈຳປະເທດນັ້ນ ເຮົາກໍຊິໃຫ້ທາງສະຖານທູດປະຈຳປະເທດນັ້ນນະ ເຮັດແລ້ວໄປມອບໃຫ້ນຳຫຼັງ. ເພິ່ນກໍຍັງຢືນຢັນເວົ້າໂຕນີ້ຢູ່ຊີ້ຫັ້ນນະ. ຂະໜາດຄົນນ້ອງເອງເນາະ ມີທ້າວຄິວກັບທ້າວກ້ວຍເນາະ ມັນກໍຍັງຕົກຫຼົ່ນ ຊຶ່ງເຮັດວຽກຢູ່ນຳພວກນ້ອງເດ້. ແລ້ວແຕ່ມື້ແລກ ແລ້ວເຈົ້າບໍ່ໄດ້ສົ່ງລາຍຊື່ເຂົາໄປໃຫ້ຫວາລະ? ສົ່ງຄືກັນ ສົ່ງຄືກັນ. ແລ້ວເປັນຫຍັງຄືຕ້ອງໃຫ້ມັນຕົກຫຼົ່ນ? ຂ້ອຍກໍບໍ່ເຂົ້າໃຈ ມັນບໍ່ພໍບໍ່ ຫຼືແນວໃດ? ໂຕນີ້ມັນກໍບໍ່ຮູ້ວ່າມັນໄປຕົກຫຼົ່ນຢູ່ໃສ ຫຼື ຂອດຢູ່ໃສ ເພາະວ່າບາງຄົນຫັ້ນນະ ທີ່ໄປເປັນກູ້ໄພ ເຮັດວຽກກູ້ໄພ ພັດໄປມີລາຍຊື່ຢູ່ໃບຍ້ອງຍໍ ອັນນ່າ ຜົນງານອັນຜູ້ມາຮ່ວມອຸປະຖຳສະໜັບສະໜູນພຸ້ນ ຊີ້ນະ ບາງລາຍຊື່ກໍໄປຢູ່ພຸ້ນຊີ້ນະ. ແລ້ວມັນປານນັ້ນພຸ້ນຫວາ ພວກກໍງົງ. ທຳມະດາກໍສົ່ງໃຫ້ເມືອງ ເມືອງສົ່ງໃຫ້ແຂວງ ແລ້ວກໍເຮັດ ບໍ່ແມ່ນຫວາ? ແມ່ນໆ ເພາະວ່າ ອັນນ່າ ກໍເປັນແບບນັ້ນຢູ່ແລ້ວ. ເຮົາສົ່ງໃຫ້ຜູ້ທີ່ເຮັດວຽກລາຍງານຢູ່ໜ້າຖ້ຳເນາະ ຈະມີຜູ້ເກັບກຳລາຍຊື່ຢູ່ຫັ້ນເນາະ ເຮົາສົ່ງໃຫ້ຜູ້ນັ້ນ ຜູ້ນັ້ນກໍຕ້ອງສົ່ງໄປພິມເອກະສານຕໍ່ຊີ້ນະ. ມີຜູ້ໃດ ຍົກຕົວຢ່າງຄືຄົນລາວເນາະ ຊື່ອິນເຕີຈັ່ງຊີ້ນີ້ເດ້ ລາວກໍເຮັດວຽກຢູ່ຫັ້ນບັກດົນ ຮະ? ໄດ້ໃດ໋ ລາວໄດ້ຫຼຽນພ້ອມ ແຕ່ລາວ ບໍ່ ຕອນນັ້ນລາວບໍ່ໄດ້ເດ້ ບໍ່ແມ່ນຫວາ? ໄດ້ ໄດ້ ແຕ່ລາວບໍ່ຂຶ້ນຮັບ ລາຍຊື່ລາວມັນຢູ່ໃນບ່ວງທີສອງ ແຕ່ລາວອອກມາເວົ້າ ເພິ່ນກໍໄດ້ເອີ້ນຂຶ້ນໄປໃຫ້ລົບຄລິບລົບຫຍັງແລ້ວ ລາວໄດ້ ໂຕລາຍຊື່ລາວ ນ້ອງສົ່ງໃຫ້ອ້າຍເບິ່ງແລ້ວ ລາຍຊື່ທີ່ເພິ່ນຈ້ຳກາອອກມາຕັ້ງແຕ່ມື້ນັ້ນຫັ້ນນະ ມີຈັກຄົນ ຈັກຄົນຫັ້ນນະ. ແມ່ນໆ ເພາະວ່າບ່ວງທຳອິດນີ້ລາວບໍ່ໄດ້ເນາະ ລາວຕົກຫຼົ່ນ. ບໍ່ໄດ້ຕົກຫຼົ່ນ ໄດ້ຂຶ້ນຮັບ ແຕ່ລາວອອກໄປກ່ອນ ລາວວ່າລາວບໍ່ໄດ້ ແລ້ວລາວອອກໄປ. ອ້າວ ເມື່ອກີ້ເຈົ້າເວົ້າເອງວ່າບ່ວງທີໜຶ່ງ ຮະ? ການອ່ານລາຍຊື່ຂຶ້ນຮັບໃບຍ້ອງຍໍນະ ມັນຈະມີສອງຮອບ. ແມ່ນວ່າມັນຕ້ອງຂຶ້ນໄປສອງເທື່ອ ຂຶ້ນໄປເທື່ອສອງຊຸດ ແມ່ນບໍ່? ແມ່ນ ມັນຕ້ອງຂຶ້ນເທື່ອລະຊຸດ. ລາວຢູ່ໃນຊຸດທີສອງ ແລ້ວລາວຄິດວ່າລາວບໍ່ໄດ້ໃນຊຸດແລກ ລະລາວກໍອອກໄປ. ອໍ ໝາຍຄວາມວ່າ ອັນ ມັນຕ້ອງໄປມອບເທື່ອ ບໍ່ໄດ້ໄປມອບ ເປັນຫຍັງເຂົາຄືບໍ່ມອບໃຫ້ພ້ອມກັນບາດດຽວເລີຍຊັ້ນນະ? ເທື່ອແລກຫັ້ນນະ ມັນຈະມີຜູ້ຍ້ອງຍໍຜົນງານເນາະ ມັນຈະເອົາແຕ່ຜູ້ປະທານກັບຮອງຂອງແຕ່ລະໜ່ວຍຂຶ້ນເນາະ. ຮອບແລກຫັ້ນນະ ມັນຈະຍົກສູງຕົວນັ້ນ ຮອບສອງຄ່ອຍເອົາອາສາສະໝັກລົງ ຂຶ້ນ ຊີ້ນະ. ເປັນຫຍັງບໍ່ເຮັດຄືເຂົາເຈົ້າມອບຫຼຽນຟຸດບອນນີ້ເລີຍ ກໍເອົາໄປໝົດ ແລ້ວກໍມອບໃຫ້ໝົດ ຍື່ນນຳກັນແລ້ວບໍ່ໄດ້ ສົມວ່າມັນກໍຈັ່ງສະເໝີພາບກັນ ບໍ່ແມ່ນວ່າຄົນກໍເຮັດວຽກນຳກັນ ມີຫຍັງເຮົາຕ້ອງໄປແບ່ງວ່າ ອັນ ຕ້ອງໄປແບ່ງລຳດັບຊັ້ນ ອັນນີ້ຂ້ອຍບໍ່ເຂົ້າໃຈ ຕົວນີ້ເປັນຫຍັງຕ້ອງແບ່ງ? ມັນນັ້ນນະ ເຮົາກໍບໍ່ຮູ້ຄືກັນ ເພາະວ່າມັນຫຼາຍ ມັນຫຼາຍເນາະ ມັນ ບາງຄົນກໍຂຶ້ນສອງເທື່ອສາມເທື່ອຊີ້ນະ ບາງຄົນກໍຂຶ້ນເທື່ອດຽວ ມັນກໍແລ້ວແຕ່ຜົນງານຂອງຜູ້ໃດອີ່ຫຍັງຊີ້ນະ. ຄືຈັ່ງເຮົາຂຶ້ນຮັບຂອງໃບສະມາຄົມຫັ້ນໜຶ່ງໃບເນາະ ຮອບແລກເຮົາຂຶ້ນຊີ້ນະ ສະມາຄົມຮັບຜົນງານ ຮອບສອງລະແມ່ນຊື່ຂ້ອຍເອງ ຮອບສາມລະແມ່ນຊື່ເມືອງມອບໃຫ້ຊີ້ນະ ລັກສະນະນີ້. ຫຼາຍຂັ້ນຕອນເນາະ ຫຼາຍຂັ້ນຕອນເນາະ ຟັງກ່ອນ ເພາະວ່າວິທີການຈັດຕັ້ງຂອງເຂົາເຈົ້າຄ່ອນຂ້າງທີ່ຈະໃຊ້ເວລາຫຼາຍຂັ້ນຕອນ. ທີແລກເຮົາຍົກສູງແມ່ນເພິ່ນກໍມອບໃຫ້ສະມາຄົມ ແຕ່ລະສະມາຄົມຂອງໄທ ແລ້ວກໍຊ່ຽວຊານຫັ້ນກ່ອນເນາະ ມອບສະມາຄົມໃຫ້ແບບນັ້ນ ແລ້ວຕໍ່ມາກໍແມ່ນມອບໃຫ້ບຸກຄົນ. ແລ້ວອິນເຕີນີ້ພວກເຈົ້າບໍ່ໄດ້ຝາກມາໃຫ້ລາວບໍ່? ອັນນີ້ບໍ່ໄດ້ຝາກເອົາມາໃຫ້ລາວບໍ່? ຂອງລາວໜ້າຈະຢູ່ນຳອ້າຍພູທອນ. ກໍຝາກມາໃຫ້ລາວແດ່ເອີຍ ລາວກໍໄປເຮັດວຽກ ສິ້ນເປືອງລົດລາວອີ່ຫຍັງ ລາວກໍເປກະເພບັກຫຼາຍໆ. ຕົວນັ້ນຫັ້ນ ມັນບໍ່ໄດ້ຂຶ້ນກັບ ອັນນ່າ ທາງເຮົາເນາະ ເລື່ອງການ ບໍ່ ຢ່າງໜ້ອຍເຈົ້າກໍຮູ້ຈັກກັນກັບອ້າຍພູທອນ ເຈົ້າກໍຕິດຕໍ່ໄປວ່າຝາກມາໃຫ້ລາວນີ້ເດີ ກໍຮູ້ຢູ່ວ່າເຮືອນຊານລາວຢູ່ໃສ ກໍຝາກມາໃຫ້ເອີຍ ແມ່ນບໍ່? ເພາະວ່າໃບຂອງລາວຫັ້ນ ລາວໄປໃນນາມຂອງອ້າຍພູທອນເນາະ ລາວມີລາຍຊື່ຂອງມູນນິທິສາຍໃຈລາວເນາະ ລາວເປັນຄົນທີສີ່ ພູທອນ ແລ້ວເວລາຈັດຕັ້ງແລ້ວແຫຼະ ຄົນຂອງໜ່ວຍງານໃດບໍ່ໄດ້ມາຮັບຫັ້ນນະ ທາງພາກລັດເພິ່ນກໍຝາກກັບໜ່ວຍງານນັ້ນໄປໃຫ້ຄົນຢູ່ແລ້ວ. ອັນຜູ້ນີ້ລະເວົ້າວ່າຈັ່ງຊີ້ເນາະ ລາວວ່າ ອັນ ຜົມຂໍໄລ ແປັບໜຶ່ງເດີ ຂ້ອຍອ່ານ ຜົມຂໍຂຶ້ນໄລຕາງໜ້າທີມໄທຄັບ ມາເລີຍ ມາເລີຍ ເຂົ້າມາເລີຍ ແຕ່ວ່າຄັນເຈົ້າເປັນຄົນຢູ່ໃນເຮັດວຽກ ຢູ່ໃນເຫດການນັ້ນ ຂຶ້ນມາເລີຍໂລດ ບໍ່ໄດ້ເປັນຫຍັງ ບໍ່ໄດ້ຢ້ານ ຂຶ້ນມາເລີຍ ຍິນດີຕ້ອນຮັບເດີ ມາໂລດ ຊິເປັນຫຍັງ. ແລ້ວບາດນີ້ເລື່ອງ ອີກເລື່ອງນີ້ ເລື່ອງສຳຄັນ ເງິນບໍລິຈາກເຈົ້ານີ້ໄດ້ເທົ່າໃດ ທີ່ວ່າລົງໄປຮັບບໍລິຈາກ ຊ່ວງຮັບບໍລິຈາກ ຊ່ວງໄປປະຕິບັດພາລະກິດຢູ່ໃນຖ້ຳຫັ້ນ? ຊ່ວງປະຕິບັດພາລະກິດໃນຖ້ຳເນາະ ເຮົາກໍບໍ່ທັນໄດ້ສະຫຼຸບອອກມາເນາະ ເຮົາສະຫຼຸບອອກມາຫັ້ນ ມັນກາຍຊ່ວງທີ່ປະຕິບັດໃນຖ້ຳເນາະ. ໂອເຄ ກາຍນີ້ ບໍ່ເປັນຫຍັງ ຕົວນັ້ນຢ່າມັນ ຕົວນັ້ນຢ່າມັນ ບໍ່ເປັນຫຍັງ. ແມ່ນໆ ແລ້ວຄັນວ່າຢາກເຫັນຕົວນັ້ນ ເຮົາຊິໄປເອົາໃໝ່ ກໍຄືຊ່ວງວັນທີ 23 ເນາະ ມື້ແລກທີ່ເຮົາໄປເນາະ. ທີ 23 ຫາວັນທີ 12 ແມ່ນບໍ່? ບາງເທື່ອກໍຊິໃຫ້ຄະນະກວດກາຫັ້ນນະ ກວດກາເອົາຢູ່ໃນນີ້ເລີຍ ເລີ່ມນັບວັນທີ 23 ໄປ ເລີ່ມນັບວັນທີ 23 ໄປວ່າມີມາເທົ່າໃດແດ່ ອີ່ຫຍັງຊີ້ນະ ມີໂອນອອກຈັກເທື່ອເນາະ. ການໃຊ້ເງິນຢູ່ໃນໜ້າຖ້ຳຫັ້ນນະ ຊາເຮົາສະຫຼຸບອອກມາຫັ້ນນະ ນັບຕັ້ງແຕ່ຫັ້ນນະ ມີຢູ່ສີ່ລາຍການ ມີຢູ່ລາຍການການໂອນອອກເນາະ ກໍມີນ້ຳມັນ ແລ້ວກໍເບີກຈ່າຍໜ້າສະໜາມເນາະ ມີຢູ່ສີ່ລາຍການທີ່ເບີກຈ່າຍອອກ. ແລ້ວກະເພາະວ່າໃນມື້ທີ່ເຮົາໄປປະຕິບັດຢູ່ໜ້າຖ້ຳຫັ້ນນະ ວຽກຢູ່ກູ້ໄພທາງວຽງຈັນນີ້ນະ ແມ່ນໄດ້ເປີດ ເປີດຮັບບໍລິຈາກປົກກະຕິ. ແມ່ນເປີດພ້ອມກັນ ເພາະວ່າມີສົບອະນາຖາຢູ່ບ້ານດອນສັງໄພກັບບ້ານໜອງແຄນບໍ ໜອງແຄນ. ເຊິ່ງຂ້ອຍວ່າໂຕນັ້ນບໍ່ຍາກດອກ ໂຕນັ້ນບໍ່ຍາກ ມັນຈະມີວ່າເຂົາໂອນໃຫ້ເພື່ອຈຸດປະສົງໃດຫັ້ນນະ ເຂົາກໍຈະຂຽນບອກຢູ່ຫັ້ນຢູ່. ມັນຈຸດປະສົງອັນອື່ນເນາະ ອ້າຍໂຈ ເຮົາຊິກ້ອງຫຼັງໃຫ້ອ້າຍເບິ່ງກໍໄດ້ ໃນວັນທີ 23 ສ່ວນໃຫຍ່ມາຮ່ວມມ້ຽນຄາບອາບສົບຄົນທຸກຍາກເນາະ ໃນສົ່ງສະການ ເດ ເອົາ ປິ່ນກ້ອງຈັ່ງໃດເນາະ ສ່ວນໃຫຍ່ມັນຈະ ເດ ນ້ຳໃຈເດັກນ້ອຍຊ່ວຍຜູ້ເຖົ້າບ້ານດອນສັງໄພເນາະ ນັບຕັ້ງແຕ່ວັນທີ 23 ເດ 23 ເດືອນ 5 ມັນຈະມີແບບ ມາແບບນີ້ເນາະ ແລ້ວການຮັບຈະເປັນແບບນີ້ເດ ຊ່ວຍສົມທົບຊື້ໂລງສົບ ມັນຈະເປັນແບບນີ້ເນາະ ນີ້ ການເບີກຈ່າຍຂອງເຮົາເນາະ ວັນທີ 24 ເຮົາມາຈ່າຍຄ່າສົບອະນາຖາ 6 ລ້ານ 5 ຄ່າໂລງສົບ ມັນກໍຈະເປັນແບບນີ້. ອັນນີ້ເບື້ອງທີ່ເຮົາເບີກຈ່າຍ ອັນນີ້ເບື້ອງທີ່ເຮົາຮັບບໍລິຈາກເນາະ. ຮອດວັນທີ 24 ນີ້ກະຍັງມີຄົນ ອັນນ່າ ໂອນໂມທະນາໂລງສົບຢູ່ເດ້ 24 ອັນນີ້ເດ້ ມີການໂອນມາເນາະ ອຸປະຖຳອາຫານລ້ຽງເຂົ້າທີມກູ້ໄພເດ້ 100,000 ກີບເດ້ ມັນກໍຈະມີປະປົນກັນໄປແບບນີ້ເດ້. ເອີ ແຕ່ບໍ່ຍາກດອກ ໂຕນີ້ປະມານຈັກໜ້າ ເອົາ ລວມທັງໝົດປະມານຈັກໜ້າ? ວັນທີ 23 ເນາະ. ເອີ ເຈົ້າເບິ່ງສະເຕດເມັນເຈົ້າເອົາມານະ ບໍ່ ເຈົ້າເອົາມາເດືອນໜຶ່ງເບິ່ງເລີຍໂລດ ບໍ່ເປັນຫຍັງ ວ່າຈັກໜ້າ. ເດືອນໜຶ່ງ 32 ໜ້າ. ຮະ? 32 ໜ້າ. ເອີ 32 ໜ້າ ລະເບິ່ງໃບສຸດທ້າຍບາດນີ້ ເບິ່ງໃບສຸດທ້າຍໃຫ້ຂ້ອຍແດ່. ໃບສຸດທ້າຍ 32. ເງິນທີ່ໄດ້ນີ້ 104 ລ້ານເນາະ. ລ້ານ 104 ລ້ານ ລະໃຊ້ໄປນີ້ແມ່ນ 103 ລ້ານ 70 ລາຍການເນາະ. 103 ລ້ານ. ບາດນີ້ເງິນ 719,000 ໃນ 7 ລາຍການ. ເງິນຄ້າງໃນບັນຊີກ່ອນຮັບບໍລິຈາກນີ້ 1 ລ້ານປາຍເນາະ. ເງິນຄ້າງໃນບັນຊີກ່ອນ ເດ້ໆ ຕົວເບີໃບເມື່ອກີ້ແຫຼະ ຕົວໃບເມື່ອກີ້ແຫຼະ ດຳໆຫັ້ນເດ້. ແມ່ນ. 1 ລ້ານປາຍ ແລ້ວບາດນີ້ເງິນຄ້າງກ່ອນຮັບບໍລິຈາກ ບາດເງິນຄ້າງໃນບັນຊີປັດຈຸບັນນີ້ແມ່ນ 2 ລ້ານ 2 ລ້ານປາຍ. ສະແດງວ່າພວກເຈົ້ານີ້ລວມທັງຄົນໂອນມາໃຫ້ເຮັດວຽກຢູ່ໃນຖ້ຳ ທັງໂອນມາໃຫ້ເຮັດວຽກກູ້ໄພ ພວກເຈົ້າຫັ້ນ ຢູ່ປົກກະຕິຢູ່ຕາມເມືອງຕາມຫຍັງນີ້ໄດ້ປະມານ 104 ລ້ານເນາະ. ແມ່ນ 104 ລ້ານ. ລະບິນການໃຊ້ການຈ່າຍຕ່າງໆນີ້ມີໝົດແມ່ນບໍ່? ແມ່ນໆ ເຮົາຈະແບບນີ້ ເວລາເບີກຈ່າຍເງິນເນາະ ແຕ່ລະອັນ ຈ່າຍນີ້ ແບບນີ້ ຈະມີແບບນີ້ ນ້ຳມັນລົດກໍຈະເປັນແບບນີ້ເນາະ ແບບນີ້ ໂອເຄ ທຸກໃບບິນຕ້ອງຕົງກັນກັບສະເຕດເມັນທີ່ເຮົາອອກໄປແບບນີ້. ເຂົ້າໃຈ ເຂົ້າໃຈ. ແລ້ວບາດນີ້ອັນ ແບບນີ້ ພວກເຈົ້ານີ້ຈະສົ່ງໃຫ້ອັນ ໃຫ້ກັບລັດຖະບານກວດນີ້ທຸກໆ 3 ເດືອນປະ 6 ເດືອນ? 6 ເດືອນ. 6 ເດືອນ ເຊິ່ງໄຕມາດ 6 ເດືອນເນາະ 6 ເດືອນ. ແມ່ນ 6 ເດືອນ ເພື່ອ ຄືຈັ່ງປີນີ້ເດືອນ 11 ນີ້ຕ້ອງໄດ້ສົ່ງອີກ ຄັນເດືອນ 11 ບໍ່ສົ່ງລະແມ່ນສະມາຄົມບໍ່ມີໃບອະນຸຍາດຕໍ່ແລ້ວ. ໂອເຄ ແມ່ນວ່າເຮົານີ້ຈະຕ້ອງໄດ້ສົ່ງຕະຫຼອດ 6 ເດືອນ. ແມ່ນ. ແລ້ວຈັກປີເຂົາຕໍ່ໃບອະນຸຍາດໃຫ້? ປີຕໍ່ປີເລີຍ ອັນນີ້ ປີຕໍ່ປີ ໂອເຄ. ຖ້າກວດກາອອກມາແລ້ວເຄື່ອນໄຫວແມ່ນຜິດອີ່ຫຍັງກໍແມ່ນຢຸດ. ອ້າວ ແລ້ວຄືຂ້ອຍເຫັນຄົນອື່ນເຂົາເຈົ້າເຮັດ ຍົກຕົວຢ່າງຄືບັກສິງໂຕໂລງສົບນີ້ ມັນຄືເອົາບັນຊີສ່ວນໂຕມັນຮັບບໍລິຈາກ? ອັນຍັງບໍ່ໄດ້ເປັນໃນການຈັດຕັ້ງ ຍັງບໍ່ໄດ້ມີຂໍ້ມູນໃນການຈັດຕັ້ງເລີຍ. ເອົາ ແລ້ວໄປເຮັດແບບນີ້ບໍ່ຜິດກົດໝາຍຫວາ?